ໂອເຄ ບັດນີ້ເຮົາຈະມາເບິ່ງເລື່ອງການຂາຍສິນຄ້າເນາະ. ເວລາທີ່ເຮົາເຂົ້າມາໃນໜ້າຫຼັກຮຽບຮ້ອຍເນາະ, ເຮົາຈະຂາຍສິນຄ້າ ຫຼືວ່າຂາຍສິນຄ້າທົ່ວໄປ ຫຼືວ່າຈອງໂຕະຮ້ານອາຫານ ແມ່ນຫຍັງຕ່າງໆເນາະ, ເຮົາກໍສາມາດຂາຍໄດ້. ການຂາຍມັນ ເຮົາກໍເຂົ້າຢູ່ໂຕໂພສໂຕນີ້ນີ້ເນາະ ຫຼືວ່າເຂົ້າມາຢູ່ບ່ອນຂາຍ ແລ້ວກະເພີ່ມການຂາຍ ແບບນີ້ກໍໄດ້ຄືກັນ. ໃນໜ້ານີ້ຈຳພວກນີ້ກໍຄື ແນະນຳໜ້ອຍໜຶ່ງກ່ອນເນາະ. ໂຕນີ້ເຮົາກົດມັນຈະພັບໄປແບບນີ້ ກົດອອກ ເປັນແບບນີ້ເນາະ. ແລ້ວກະໂຕນີ້ກໍຈະເປັນການເພີ່ມລາຍການ ແລ້ວກະໂຕນີ້ເປັນເຄື່ອງຄິດໄລ່ ໂຕນີ້ເປັນໜ້າຂາຍ ໂຕນີ້ກໍຈະເປັນການເບິ່ງວ່າມື້ນີ້ເຮົາໄດ້ກຳໄລເທົ່າໃດ ນີ້ ເຫັນບໍ່? ມັນກໍຈະມີບອກລາຍງານຕ່າງໆເນາະ. ບາດນີ້ເວລາທີ່ເຮົາຈະຂາຍແຕ່ລະເທື່ອເນາະ ຕົວຢ່າງເນາະ ຢູ່ນີ້ເຮົາໄດ້ເປີດການຂາຍມາແລ້ວ ຕົວຢ່າງທີ່ເຂົ້າໄປໜ້າໂພສ ແລ້ວກໍໄປປິດກ່ອນ. ເຂົ້າມາໃນໜ້າໂພສປຸບ ຢູ່ນີ້ແມ່ນບ່ອນເພີ່ມຄ່າໃຊ້ຈ່າຍ ນີ້ ກົດເພີ່ມໄດ້ເລີຍ. ດຽວເຮົາຄ່ອຍວ່າກັນຕື່ມເລື່ອງຄ່າໃຊ້ຈ່າຍເນາະ. ອັນນີ້ເປັນບ່ອນພັກໂຕະໂຕນີ້ເນາະ ສາມາດເຊັກເບິ່ງໄດ້ວ່າມີໂຕະໃດທີ່ພັກແລ້ວນີ້ ໂຕະໜຶ່ງພັກການຂາຍຢູ່ ໂຕະສອງພັກການຂາຍຢູ່ ຕ້ອງການແກ້ໄຂເພີ່ມລາຍການອາຫານ ກົດຢູ່ນີ້ໄດ້ເລີຍນີ້ເນາະ. ອັນນີ້ກໍຈະເປັນເຮັດໃຫ້ມັນເຕັມຈໍແບບນີ້ນະ ກົດອອກກົດເຂົ້າໄດ້ເນາະ. ໂຕນີ້ກໍຈະເປັນລາຍການຄືນ ສົ່ງຄືນ. ອັນນີ້ແມ່ນເຄື່ອງຄິດໄລ່ເລກ ເອົາໄວ້ຄິດໄລ່ເລກ. ອັນນີ້ເປັນເງິນລົງທະບຽນ ລາຍລະອຽດການລົງທະບຽນ ວ່າເຮົາລົງທະບຽນ ຄູ່ມື້ຈະມີການລົງທະບຽນ ກໍຄືລົງທະບຽນເງິນໃນລິ້ນຊັກເງິນທອນ ເຮົາມີເທົ່າໃດມື້ນີ້ ແລ້ວກໍຫຼັງຈາກແລ້ວວຽກມາແລ້ວ ເຮົາກໍມາປິດການລົງທະບຽນ ເຮົາກໍຈຶ່ງມາຮູ້ວ່າ ເງິນຢູ່ໃນມືປັດຈຸບັນມີເທົ່າໃດ ເງິນລິ້ນຊັກຕອນນັ້ນມີເທົ່າໃດ ຂາຍມື້ນີ້ລວມກັນແລ້ວມັນຕົງກັນບໍ່ ເງິນບໍ່ຕົງ ເຮົາຈະເຊັກຢູ່ໃນນີ້ເນາະ. ນີ້ ລາຍການຂາຍກໍມີໃຫ້ເບິ່ງເນາະ ສາມາດພິມເປັນລາຍງານອອກມາໄດ້ເລີຍ ອັນນີ້ເນາະ. ແລ້ວກໍໂຕນີ້ກໍຈະເປັນບ່ອນປິດການລົງທະບຽນ ໂຕນີ້ແມ່ນບ່ອນລາຍລະອຽດການລົງທະບຽນ. ອັນນີ້ແມ່ນກັບໜ້າຫຼັກໂຕນີ້. ສະນັ້ນລອງປິດເບິ່ງກ່ອນເນາະ. ເວລາເຮົາປິດ ເຂົາກໍຈະຖາມວ່າເຮົາມີເງິນເທົ່າໃດ ເງິນທັງໝົດ ຍອດເງິນທັງໝົດ ອັນນີ້ສະເພາະຂາຍມາແລ້ວໂຕນີ້ ມີເທົ່າໃດ ແລ້ວກໍຈຳນວນເງິນໄດ້ຮັບມາເທົ່າໃດ ເຂົາກໍຈະບອກເຮົາ. ອັນນີ້ເຮົາກໍກົດປິດ ປິດກ່ອນ ປິດປຶບ ເຫັນບໍ່? ບາດນີ້ຫຼັງຈາກປິດ ເຮົາມາຢູ່ໜ້າຫຼັກເນາະ ເຮົາຈະໄປເຂົ້າໜ້າໂພສ ມັນຈະບອກໃຫ້ເຮົາເປີດ. ອັນນີ້ກໍຄືທຸກໆມື້ຕ້ອງມີການປິດການຂາຍ ແລ້ວກໍເປີດການຂາຍກ່ອນ ເພື່ອເຊັກວ່າມື້ນີ້ເຮົາເປີດແລ້ວເຮົາມີເງິນຢູ່ໃນກະເປົາມີເທົ່າໃດ ເງິນທອນ ເພື່ອບໍ່ໃຫ້ມັນມີການຫຼຸດເຫຍເສຍຫາຍເນາະ ໂຕນີ້ເນາະ. ສະນັ້ນການເປີດ ເຮົາເຂົ້າມາໂພສປຸບ ເຮົາກໍມີເງິນຢູ່ໃນມືເທົ່າໃດ ເງິນໃນລິ້ນຊັກຫັ້ນແຫຼະ. ສົມມຸດວ່າເຮົາເອົາເງິນທອນໄວ້ໃຫ້ພະນັກງານ 100,000 ກີບ ເອົາໄວ້ທອນ ເຮົາກໍເປີດການລົງທະບຽນປຶບ ໂອເຄ ມັນຈະເຂົ້າໜ້າໂພສໄດ້. ບາດນີ້ກໍລະນີເຮົາກັບຄືນໄປ ສັງເກດເບິ່ງເນາະ ເຮົາກັບມາ ເຫັນບໍ່ ເຮົາກໍມາໜ້າໂພສໄດ້ເລີຍ ບໍ່ຈຳເປັນຕ້ອງໄດ້ລົງທະບຽນອີກ. ບາດນີ້ເຮົາກໍມາເຊັກເບິ່ງວ່າ ການລົງທະບຽນເຮົານີ້ ລົງທະບຽນແນວໃດ ເຮົາເຂົ້າເຊັກຢູ່ກະເປົານີ້ ກະເປົາເງິນສົດນີ້ ນີ້ ລາຍລະອຽດການລົງທະບຽນ ວັນທີນີ້ ຈັກໂມງລົງທະບຽນ ວິທີການຈ່າຍ ຂາຍ ໃຊ້ຈ່າຍ ຄ່າໃຊ້ຈ່າຍມີເທົ່າໃດ ຂາຍໄດ້ເທົ່າໃດ. ດຽວນີ້ເງິນສົດຢູ່ໃນມືເຮົາມີ 100,000 ນີ້ ເພາະວ່າມີເງິນສົດ ຍອດຂາຍມີເທົ່າໃດນີ້ ລາຍລະອຽດການຂາຍແບບໃດມີຢູ່ນີ້ໝົດ. ບາດນີ້ສົມມຸດວ່າເຮົາລອງມາຂາຍເນາະ ດຽວນີ້ເຮົາເປີດການຂາຍລະ ຂາຍ ເຮົາກໍ ການຂາຍນີ້ ຖ້າເປັນຮ້ານອາຫານ ແມ່ນເຮົາຈະເລືອກໂຕະກ່ອນ. ສົມມຸດວ່າໂຕະໜຶ່ງ ເຮົາກໍເລືອກລາຍການອາຫານ ເລືອກ ການເລືອກສາມາດເຂົ້າມາພິມຊື່ ຫຼືວ່າລະຫັດຢູ່ນີ້ກໍໄດ້ ຫຼືຈະເລື່ອນເອົາເອງແບບນີ້ ຫຼືຈະເລືອກຕາມໝວດໝູ່ ມັນຈະໄວກວ່າເນາະ. ເບຍ ນີ້ ຫຼັງຈາກເພີ່ມເຂົ້າມາແລ້ວ ຕົວຢ່າງວ່າເບຍນີ້ ເຮົາສາມາດກົດບວກຢູ່ນີ້ໄດ້ ລົບຢູ່ນີ້ໄດ້ ຫຼືວ່າກົດປິດລົບອອກຢູ່ນີ້ເນາະ ສາມາດກົດອອກໄດ້. ຕົວຢ່າງໄດ້ລຽບຮ້ອຍເນາະ ອັນນີ້ໂຕະໜຶ່ງແມ່ນບໍ່? ລູກຄ້າກໍສາມາດເພີ່ມຊື່ໄດ້ ຖ້າບໍ່ໃສ່ຊື່ກໍປະເປັນລູກຄ້າທົ່ວໄປໄປໂລດ. ຖ້າຢາກໃສ່ຊື່ເນາະ ກົດນີ້ບວກເຂົ້າໄປ ພິມຊື່ໂລດ. ບາດນີ້ກໍລະນີວ່າໂຕະໜຶ່ງລຽບຮ້ອຍລະ ເຮົາຢາກພັກບິນໄວ້ ມີໂຕະອື່ນເຂົ້າມາ ກໍກົດພັກບິນ ສາມາດໝາຍເຫດພັກບິນໄດ້. ຖ້າບໍ່ຢາກໃສ່ໝາຍເຫດ ກໍກົດບັນທຶກເລີຍ. ບາດນີ້ເຮົາກໍມາເຊັກຢູ່ນີ້ ບ່ອນໂຕນີ້ ລາຍການພັກບິນນີ້ ເຫັນບໍ່? ໂຕະໜຶ່ງ ອັນນີ້ເປັນໂຕະໜຶ່ງມື້ກີ້ ອັນນີ້ເປັນໂຕະໜຶ່ງແຕ່ດົນລະ ເຮົາຈະລຶບອອກກ່ອນເນາະ. ລຶບອອກ ໂອເຄ ນີ້ ເຮົາສັງເກດເບິ່ງໂຕໜຶ່ງ ອັນນີ້ເນາະ ຖ້າວ່າເຮົາປິດລຽບຮ້ອຍແລ້ວ ບາດນີ້ ໂອເຄ ໂຕໜຶ່ງນັ່ງລະ ບາດນີ້ມາໂຕສອງ ນີ້ໂຕສອງ ໂຕສອງເຂົ້າມາ ເພີ່ມລາຍການ ກໍສາມາດເລືອກເນາະ ຈຸ່ມເຂົ້າມາ ໂອເຄ ໂຕສອງລຽບຮ້ອຍແລ້ວ ກົດພັກບິນ ບັນທຶກຄືກັນ ມາເຊັກເບິ່ງຢູ່ນີ້ ນີ້ ໂຕໜຶ່ງ ໂຕສອງ ແມ່ນບໍ່? ນີ້ ລຽບຮ້ອຍ. ບາດນີ້ກໍລະນີວ່າ ໂຕໜຶ່ງເພິ່ນວ່າມາສັ່ງຕື່ມ ເຮົາກໍເຂົ້າມາຢູ່ນີ້ ແລ້ວກໍເລືອກໂຕໜຶ່ງ ເຂົ້າໄປແກ້ໄຂລາຍການ ເຫັນບໍ່? ກໍຈະມີລາຍການໂຕໜຶ່ງຂຶ້ນມາ ເຮົາກໍມາເພີ່ມຕື່ມ ເພີ່ມເຂົ້າໄປ ແລ້ວເຮົາກໍ ຖ້າຢາກພັກບິນຕື່ມກໍກົດພັກ ແລ້ວກໍກົດບັນທຶກ. ການພັກຄັ້ງທີສອງ ມັນອາດຈະສັ່ງໃຫ້ພິມບິນ ເຮົາກົດປິດອອກເລີຍ ກົດແຄນເຊິນນີ້ເນາະ ກົດຍົກເລີກນີ້ ປິດອອກ ເຫັນບໍ່? ມັນກໍຈະພັກເຂົ້າໄປຢູ່ໜ້ານີ້ຄືເກົ່າ ນີ້ ໂຕໜຶ່ງ 200,000 ປາຍລະ. ໂຕສອງວ່າມາສັ່ງອາຫານຕື່ມ ເຂົ້າມາເລືອກແກ້ໄຂ ໂຕສອງ ເຂົ້າມາຕື່ມ ສັ່ງຕື່ມ ຖືກຢູ່ 175,000 ເນາະ ກົດພັກບິນ ບັນທຶກ ກົດປິດອອກ ມັນບອກພິມບິນ ລຽບຮ້ອຍເນາະ. ແລ້ວກະເຂົ້າໄປຢູ່ນີ້ເບິ່ງ ສົມມຸດບາດນີ້ໂຕໜຶ່ງຢາກເຊັກບິນລະ ເຮົາເຂົ້າມາໂຕໜຶ່ງ ເຮົາເຂົ້າມາຢູ່ນີ້ແລ້ວ ການເຊັກບິນເນາະ ກໍຄືເຮົາສາມາດກົດຮັບເງິນສົດເລີຍກໍໄດ້ ກົດຮັບເງິນສົດເລີຍ ຫຼືວ່າຈະຈ່າຍຫຼາຍຄັ້ງ ອັນນີ້ເນາະ ຫຼືວ່າກໍລະນີວ່າລູກຄ້າເພິ່ນເອົາບອກເຊັກບິນມາກ່ອນເນາະ ເຮົາສາມາດກົດເຮັດໃບສະເໜີລາຄາໄປໄດ້ ໂຕນີ້ ເຮັດໃບສະເໜີລາຄາ ແລ້ວກະນີ້ ກົດປຣິນ ປຣິນບິນໄປ ລຽບຮ້ອຍ ມັນກໍຈະລຶບອອກ. ອັນນີ້ກໍລະນີລູກຄ້າຫັ້ນມາຊຳລະເງິນເນາະ ເຮົາກໍມາເບິ່ງຢູ່ທຸລະກຳລ່າສຸດນີ້ ນີ້ ເຮົາກໍມາເບິ່ງໃບສະເໜີລາຄາ ນີ້ ໂຕໜຶ່ງ ເຫັນບໍ່? ໂຕໜຶ່ງ ໂຕນີ້ ເຮົາກໍຄລິກໃສ່ໂຕໜຶ່ງນີ້ ສາມາດມາພິມບິນໄດ້ ພິມບິນຕື່ມໄດ້ ຫຼືບໍ່ຈະເຂົ້າມາຮັບເງິນກໍກົດຄລິກເຂົ້າມາ ຢ່າງນີ້ ມັນກໍຈະດຶງລາຍການເຂົ້າມາ ແລ້ວກໍຮັບເງິນ. ການຮັບເງິນກໍຄືຖ້າຮັບຈ່າຍຫຼາຍຄັ້ງຈະເປັນແບບນີ້ ມັນຈະມີຮັບເງິນສົດ ຕົວຢ່າງເຮົາຮັບເງິນສົດນີ້ 100,000 ປະມານ 100,000 ແລ້ວບາດນີ້ເຮົາກໍໄປເພີ່ມຖັນແຖວ ນີ້ ກໍມັນກໍຈະເພີ່ມຂຶ້ນມາອີກອັດຕະໂນມັດ ເພາະວ່າຍັງ 132,000 ເພາະວ່າເຮົາຈ່າຍສົດແຕ່ 100,000. ອັນນີ້ເຮົາຈະຈ່າຍເປັນເງິນໂອນ ເຮົາກໍເລືອກເປັນເງິນໂອນ ນີ້ ອາດຈະໃສ່ເລກບັນຊີໃສ່ຫຍັງໄປກໍໃສ່ ບໍ່ໃສ່ກໍແລ້ວ ກໍສະແດງວ່າຄົບລຽບຮ້ອຍແມ່ນບໍ່? ຄົບແລ້ວ ແລ້ວເຮົາກໍກົດຈ່າຍ ມັນກໍຈະສັ່ງໃຫ້ພິມບິນ ນີ້ ພິມບິນ ມັນກໍຈະສັ່ງພິມອອກມາແບບນີ້ນະ ໂອນຜ່ານທະນາຄານເທົ່າໃດ ໂຕນີ້ຕົວເລກມັນຍາວ ມັນອາດຈະທັບກັນໄປເນາະ ມັນມີບັນທີເນາະ ນີ້ ແລ້ວກໍຊຳລະທັງໝົດແລ້ວຖືກເທົ່າໃດ ນີ້ ທັງໝົດກໍຖືກສ່ຳນີ້ ເງິນສົດເທົ່ານີ້ ໂອນເທົ່ານີ້ ໂອເຄ ລາຍການກໍຈະເປັນແບບນີ້ ນີ້ ໜ້າບິນ ໂອເຄ ມັນກໍຈະລຶບອອກບາດນີ້ ເຮົາກັບມາ ບາດນີ້ຕົວຢ່າງຈະໄປເຊັກໂຕສອງນີ້ເນາະ ເຂົ້າມາດຶງອອກມາ ເຮົາຈະຮັບເປັນເງິນສົດເລີຍ ກົດຮັບເງິນສົດ ມັນກໍຈະສັ່ງເຮົາໄປພິມບິນ ອັນນີ້ ໜ້າບິນກໍຈະເປັນລັກສະນະແບບນີ້ ຮັບເງິນສົດ ວັນທີນີ້ ທັງໝົດເທົ່ານີ້ ກົດປຣິນ ຫຼືວ່າຍົກເລີກອອກ ໂອເຄ ນີ້ລາຍການທີ່ເຮົາພັກໄວ້ກໍຈະບໍ່ມີລະ ແລ້ວກໍທຸລະກຳລ່າສຸດເຮົາກໍມາເບິ່ງ ນີ້ ໃບບິນໂຕສອງ ນີ້ ໃບບິນໂຕໜຶ່ງ ຈັ່ງນີ້ ກໍມີຢູ່ໜ້ານີ້ ເຫັນບໍ່? ໃບສະເໜີລາຄາ ມັນກໍບໍ່ມີແລ້ວ ເພາະວ່າເຮົາເອົາອອກໄປແລ້ວ ບາດນີ້ເຮົາກໍປິດອອກ ເຮົາໄປເຊັກເບິ່ງການຂາຍ ເຮົາກໍກັບມາພີ້ ເຮົາກໍມາຢູ່ບ່ອນລາຍການຂາຍ ໂຕນີ້ຂາຍທັງໝົດເທົ່ານີ້ນະ ເຮົາກໍມາເຊັກເບິ່ງໃນມື້ນີ້ ນີ້ ລູກຄ້າທົ່ວໄປ ເງິນສົດ ເຫັນບໍ່? ເຮົາເຊັກກົດເບິ່ງໄດ້ ຈ່າຍແລ້ວ ແບບນີ້ເນາະ ລາຍລະອຽດ ໂອເຄ ບາດນີ້ກໍລະນີວ່າເຮົາມີການຂາຍ ບາດນີ້ມີແຂກເຂົ້າມານັ່ງໂຕະສີ່ເນາະ ເຮົາເລືອກສິນຄ້າເຂົ້າໄປ ຖືກຢູ່ 75,000 ລູກຄ້າເພິ່ນວ່າ ໂອ້ ຢາກຕິດໜີ້ ຫຼືວ່າອາດຈະ ຈັກຈະຈ່າຍຊ່ວງໜຶ່ງເນາະ ສ່ວນໃດສ່ວນໜຶ່ງ ຄັນຖ້າຈະຕິດໜີ້ 100% ເລີຍ ເຮົາກົດຢູ່ນີ້ ໂຕນີ້ວົງເງິນຂອງອັນນີ້ບໍ່ໄດ້ເນາະ ເພາະວ່າຜູ້ນີ້ມີ ໜ້າຈະມີຕິດໜີ້ຢູ່ເນາະ ສະນັ້ນ ເຮົາເລືອກລູກຄ້າ ເຮົາຕ້ອງໃສ່ລູກຄ້າກ່ອນເນາະ. ຄັນຖ້າເຂົາຕິດໜີ້ ເຮົາຕ້ອງໃສ່ຊື່ລູກຄ້າ ອາດຈະເປັນບຸກຄົນເນາະ ໃສ່ຊື່ ທ້າວສອນ ເຮົາກໍໃສ່ຊື່ເຂົາ ສອນ ແລ້ວກໍເບີໂທເນາະ ເພາະວ່າເຂົາຕິດໜີ້ ເຮົາຕ້ອງໃສ່ລາຍລະອຽດເຂົາ ແລ້ວກໍກົດບັນທຶກ. ໂອເຄ ນີ້ກໍຈະມີຊື່ນີ້ ແລ້ວກໍຕິດໜີ້ເນາະ ເຮົາສາມາດໃສ່ເປັນຕິດໜີ້ ແລ້ວກໍສັ່ງພິມບິນນີ້ ນີ້ ເຮົາກໍສັ່ງພິມບິນມາວ່າມີລາຍການນີ້ ລາຍການນີ້ ທັງໝົດທີ່ເທົ່ານີ້ ຍັງຄ້າງ ນີ້ ເທົ່ານີ້ ກໍອັນຄ້າງກໍໝາຍເຖິງຕິດໜີ້ລະ ເຮົາກໍປິດ. ໂອເຄ ບາດນີ້ເຮົາກໍໄປເຊັກເບິ່ງເນາະ ລາຍການການຂາຍ ນີ້ ທ້າວສອນ ເມື່ອກີ້ເຫັນບໍ່? ນີ້ ຄ້າງຊຳລະ 75,000 ເຮົາມາເຊັກເບິ່ງ ກົດເບິ່ງໂລດ ນີ້ ເຫັນບໍ່? ຄ້າງຊຳລະເນາະ ທີ່ຍັງເຫຼືອຕົວນີ້ເນາະ. ເຮົາເຂົ້າມາແລ້ວ ສາມາດຢູ່ນີ້ ຄລິກເຂົ້າໄປ ແລ້ວກໍຊຳລະ ເພີ່ມການຊຳລະເງິນສົດ ຫຼື ເງິນໂອນ ໃສ່ຈຳນວນ ແລ້ວກໍກົດບັນທຶກ. ອັນນີ້ເຂົ້າມາຊຳລະເງິນຕາມຫຼັງນີ້ ມັນກໍຈະເປັນຊຳລະແລ້ວ. ໂອເຄ ອັນນີ້ມັນຕິດໜີ້ 100% ເນາະ. ບາດນີ້ກໍລະນີວ່າເຂົາເຈົ້າເຂົ້າມາເນາະ ໂຕະສອງ ໂອເຄເນາະ ໂຕະສອງມີສອງອັນ ໜ້າຈະແມ່ນໂຕະ 20 ໂອເຄ ແລະ ເຮົາເຂົ້າມາໂຕະໜຶ່ງໂຕນີ້ເນາະ. ກໍລະນີລູກຄ້າຢາກຕິດໜີ້ເນາະ ສົມມຸດວ່າເປັນທ້າວສອນມາເນາະ ເຮົາຂຽນສອນຂຶ້ນມາ ນີ້ ອັນລູກຄ້າເກົ່າຂຽນແຕ່ຊື່ກໍໄດ້ ຄັນບໍ່ມີກໍເພີ່ມມາ. ເຂົ້າມາແລ້ວເຮົາຢາກຈ່າຍຫຼາຍ ຈ່າຍແບບຕິດໜີ້ແບບວ່າຈ່າຍເຄິ່ງໜຶ່ງແດ່ ແລ້ວກໍຈົ່ງໄວ້ແດ່ຫັ້ນນະ. ລັກສະນະນີ້ເຮົາເຂົ້າມາຢູ່ບ່ອນຈ່າຍຫຼາຍຄັ້ງນີ້ ໂອເຄ ມັນຖືກ 150,000 ແມ່ນບໍ່? ສົມມຸດເຂົາຈ່າຍ 50,000 ຖືກ 155,000 ເນາະ ຄລິກປຶບ ນີ້ມັນກໍຈະບອກວ່າໂຕດຸນດຽງນີ້ຍັງຕື່ມ 100,000 ເພາະເຮົາຈ່າຍ 55. ໂອເຄ ເຮົາກົດຈ່າຍ ສາມາດເຮັດກໍໄດ້ ເຫັນບໍ່? ແລ້ວກະບັນທຶກ ມັນກໍຈະໃຫ້ພິມບິນນະ. ໂອເຄ ນີ້ບິນກໍຈະບອກວ່າ ຈ່າຍເງິນສົດ 50 ຊຳລະທັງໝົດແມ່ນ 50 ແລ້ວກໍຍັງຄ້າງ 105,000 ກໍຈະມີຊື່ລູກຄ້າຂຶ້ນມາສອນ ອັນນີ້ເນາະ. ອັນນີ້ເຮົາກໍໄປເຊັກໄດ້ ໃນກໍລະນີຈ່າຍແດ່ ແລ້ວກໍບໍ່ຈ່າຍແດ່ ຍັງຄ້າງສ່ວນໃດສ່ວນໜຶ່ງ ເຮົາກໍມາເຊັກເບິ່ງນີ້ ທ້າວສອນຈ່າຍບາງສ່ວນ ເຫັນບໍ່? ເຊັກເບິ່ງ ກົດເບິ່ງ ນີ້ ຈ່າຍຈຳນວນເທົ່ານີ້. ຖ້າຢາກເບິ່ງລາຍການ ຄລິກຢູ່ພີ້ ນີ້ ລາວກິນຫຍັງແດ່ ສັ່ງຫຍັງແດ່ ນີ້ ສະຖານະຈ່າຍບາງສ່ວນ ນີ້ ທັງໝົດເທົ່ານີ້ ນີ້ ຍັງເຫຼືອເທົ່ານີ້ ນີ້ ກໍພິມບິນມາໄດ້. ລາວຈະຊຳລະເງິນແຫຼະ ເຂົ້າມາແລ້ວກໍກົດຊຳລະ ຫຼືວ່າກົດຢູ່ບ່ອນນີ້ເລີຍ ຄລິກໃສ່ບ່ອນຈ່າຍເງິນນີ້ ເພີ່ມການຊຳລະ ນີ້ ກໍເລືອກປະເພດການຊຳລະ ຈຳນວນ ບັນທຶກ. ໂອເຄ ແບບນີ້ເຮົາກໍຈະໄດ້ການຂາຍເນາະ. ວິທີການຈັດການການຂາຍກໍຈະເປັນແບບນີ້ໃນລະ POS ນະ POS ຕົວນີ້ເນາະ ກໍຈະປະມານນີ້ ການໃຊ້ງານຈຳພວກນີ້ເນາະ. ໂອເຄ ຫຼັງຈາກຮຽບຮ້ອຍແລ້ວ ບັດນີ້ເຮົາມາປິດບັດນີ້ ເພາະວ່າຕອນແລກເຮົາເປີດການຂາຍແລ້ວແມ່ນບໍ່? ໂອເຄ ບັດນີ້ເຮົາກໍມາປິດຕົວນີ້ ກົດປິດການລົງທະບຽນ ທຸກມື້ຕ້ອງປິດ. ໂອເຄ ນີ້ເຮົາມາກົດປິດປຶບ ເງິນສົດຢູ່ໃນມືຕອນທຳອິດນີ້ມີຢູ່ສ່ຳນີ້ ນີ້ 100,000 ແລ້ວກະການຂາຍທີ່ແບບໄດ້ຊຳລະເງິນສົດແມ່ນເທົ່ານີ້. ຖ້າມີເງິນແຊັກ ເງິນໂອນຜ່ານບັດ ຜ່ານນັ້ນຜ່ານນີ້ ໂອນຜ່ານທະນາຄານເທົ່ານີ້ ລວມຍອດລວມທັງໝົດນີ້ ສະເພາະການຂາຍມີເທົ່ານີ້ນະ ຊຳລະທັງໝົດມີເທົ່າໃດ ເຮົາກໍເບິ່ງນີ້. ຄ່າໃຊ້ຈ່າຍມື້ນີ້ບໍ່ມີ ເພາະເຮົາບໍ່ໄດ້ເພີ່ມ. ລາຍລະອຽດຂອງສິນຄ້າທີ່ຂາຍ ມື້ນີ້ເຮົາຂາຍຫຍັງແດ່ ລາຍການສິນຄ້າໃດແດ່ ເທົ່າໃດ ກໍລວມຢູ່ນີ້. ນີ້ ເຮົາກໍຈະໄດ້ແບບນີ້ ຍອດເງິນທັງໝົດ ສົມມຸດວ່າ ມັນບອກວ່າຍອດເງິນທັງໝົດມີເທົ່ານີ້ ແຕ່ວ່າກໍລະນີວ່າມື້ນີ້ເຮົາໄດ້ຮັບເງິນຕົວຈິງ ແນ່ນອນວ່າທັງເງິນຖອນແດ່ ທັງເງິນຂາຍແດ່ ມັນຕ້ອງເທົ່ານີ້ແມ່ນບໍ່? ແຕ່ວ່າສົມມຸດວ່າມັນມີເງິນຢູ່ໃນລິນຊັກເຮົາອາດຈະບໍ່ຄົບບໍ່ ຫຼືວ່າອາດຈະເກີນເນາະ. ສົມມຸດວ່າມັນຖືກ 500,000 ອັນນີ້ເຮົາຂຽນໃສ່ 500,000 ແລ້ວກໍໝາຍເຫດ ກ່ອນເຮົາຈະປິດ ແລ້ວກໍປິດລົງທະບຽນ. ເຫັນບໍ່? ຮຽບຮ້ອຍ. ບາດນີ້ກໍລະນີວ່າເຮົາມາເບິ່ງລາຍງານມື້ນີ້ເນາະ, ລາຍງານການຂາຍ, ລາຍງານການຂາຍ ເຫັນບໍ່? ຈະມີຫຼາຍໆປະເພດລາຍງານການຂາຍໃຫ້. ສັງເກດເບິ່ງ ນີ້ ຈະມີແບບນີ້ ລາຍງານການຂາຍທັງໝົດເນາະ. ລາຍງານການຂາຍລົງທະບຽນ ເຫັນບໍ່? ເຮົາລົງທະບຽນມາສອງເທື່ອລະ. ມື້ນີ້ເຮົາລົງທະບຽນແມ່ນໂຕນີ້ ໂອເຄ ນີ້ ເຮົາກໍເຂົ້າມາເບິ່ງໄດ້. ນີ້ ເລື່ອນນີ້ເນາະ ເລື່ອນນີ້ເບິ່ງ ເຊັກເບິ່ງ ນີ້ ໂຕທີ່ເຮົາລົງທະບຽນເມື່ອກີ້ ແລ້ວເຮົາປິດໄປ ມັນຖືກເທົ່ານີ້ ກໍປະມານນີ້ເນາະ.